ຫ້າຄືນໃດ ນອນໄຫ້ຫ້າຄືນແລ້ວ. ຕັ້ງແຕ່ມາຢູ່ນີ້ນະ ນອນໄຫ້ຫ້າຄືນແຫຼະ. ໂດຍ. ເພິ່ນເຫັນເຈົ້າຊວນ ເພິ່ນເຫັນເຈົ້າຊວນຂີ້ດິນມາຫຍັງນະ ເພິ່ນບໍ່ຢາກໃຫ້ເຈົ້າ ຮ້າຍໄດ້ຫຍັງລະ ວ່າຕອນມາກໍບໍ່ໄດ້ຮ້າຍໄດ້ຄຽດກັນນະວ່າກັບຜົວນະ. ຮ້າຍເດ້. ພໍ່ໄປເອົາມາ. ຮ້າຍແຕ່ມື້ເຈົ້າໂທຫັ້ນ ມື້ຮ້າຍນະ ຮ້າຍນະມື້ໂທ. ແມ່ນບໍ່? ແຕ່ຕື່ນມາມື້ໃໝ່ນະ ຈັ່ງທາງນີ້ຈັ່ງໄດ້ໄປເອົາ ແລ້ວຢ່າຮ້າຍແລ້ວບັດນີ້ ແບບຮ້າຍກັນໄວແຕ່ດີກັນໄວ ຄືນ້ອງແຕນີ້ນະ. ອັນນັ້ນແຫຼະເນາະ ຕອນ ບໍ່ ຕອນມາເຍ ຕອນມາມື້ແລກ ຖາມວ່າຈັ່ງໃດກໍບໍ່ເມືອແລ້ວບາດນີ້ນະ ກໍນັ້ນແຫຼະ ນັ້ນແຫຼະ ຈັ່ງວ່າເວົ້າແບບຊີ້ເນາະ. ວາຍຊິແລ້ວເນາະ. ເອີ ວາຍຊິແລ້ວນີ້ ເພິ່ນກໍມາຖາມຊິແລ້ວບາດນີ້. ກິນເຂົ້າຄຳໜຶ່ງກໍຄິດຮອດເຫັນໜ້າຜົວວ່າຊັ້ນ ເຮັດຫຍັງກໍເຫັນໜ້າຜົວ. ມາຕອນແລກເວົ້າ ບໍ່ ມື້ກ່ອນຊິຖາມແບບຊີ້ນະ ມື້ເພິ່ນມາທຳອິດນະ ຈັ່ງໃດກໍບໍ່ເມືອຊີ້ນະ ບ່າວວຽງ ກໍຂ້ອຍຊິຖາມແນວນີ້ນະ. ອັນເຮັດວຽກໜັກນະ. ຄິດຫຼາຍບໍ່? ມີເລື່ອງໃຫ້ຄິດບໍ່? ແມ່ນຫຼາຍວ່າມີເລື່ອງເນາະ ຊ່ວງນັ້ນຄືບໍ່ໄດ້ເປັນແນວນີ້ນະ ເປັນຫ່ວງວ່າຫຍັງເນາະ ກໍຊິຖາມ ນີ້ຄືເປັນໜ້າຕາແບບ ຄືຄົນແບບບໍ່ໄດ້ຫຼັບໄດ້ນອນຊີ້ນະ ເປັນເສົ້າໆ ຍິ້ມຢູ່ຍິ້ມ ແຕ່ວ່າຕາມັນຟ້ອງຢູ່ບາດນີ້. ແຕ່ແວວຕາມັນຟ້ອງ ຕາມັນບົ່ງບອກເອງນະ. ເອີ. ກິນນ້ຳນ້ອງນ້ຳນຸ່ງ. ເອີ ກໍເລີຍແບບວ່າຖາມເບິ່ງ ຍັງມີເລື່ອງກຸ້ມໃຈຫຍັງບໍ່ນະ? ຢ້ານວ່າມີເລື່ອງກຸ້ມໃຈ. ເອີ ແມ່ນຢູ່ ນ້ອງເພິ່ນຢາກຍິ້ມຢູ່ ແບບວ່າມີເລື່ອງກຸ້ມໃຈ ແຕ່ວ່າຫາກພະຍາຍາມຍິ້ມສູ້ຊີ້ນະ. ນ້ອງແຕກໍມາບາດນີ້ ໂອ້ ນ້ອງແຕມາແລ້ວພີ່ນ້ອງເອີຍ ບາດນີ້ ໂອ້ ອອກໄປຂ້າງນອກແຕ່ດົນເນາະ ກຳລັງມາ ພີ່ນ້ອງເອີຍ ເພິ່ນໄດ້ນີ້ເນາະ ມາແຕ່ບ້ານໃດນີ້? ເອີ ຢູ່ບ້ານນີ້. ຢູ່ບ້ານນີ້ເລີຍບໍ່? ອໍ ບ້ານດົງງາວ. ອໍ. ຊື່ວ່າຈັ່ງໃດກໍເຈົ້າ? ຊື່ປຸກກີ້. ປຸກກີ້. ປຸກກີ້. ຜູ້ນີ້ເດ້? ຕຸກຕາ. ຕຸກຕາ. ໂອ້ ພີ່ນ້ອງເອີຍ ສະບາຍດີນ້ອງຕຸກ. ກ້ອຍອູ້ລູກຕ້ອງແໜ່ງຕ້ອງແໜ່ງຢູ່ເນາະ. ໂອ້ຍ ພີ່ນ້ອງເອີຍ ວ່າຈັ່ງໃດເນາະ ທາງນ້ອງເພິ່ນກໍໄດ້ ລູກເພິ່ນນອນບາດນີ້ເນາະ. ໃຊ່ ວ່າມັນຢູ່ນີ້ມັນເຢັນເດ້. ມັນເຢັນ. ມັນຄືອັນເປັນໝອກໆແທ້ເນາະ. ກ້ອງບໍ່? ເອີ ເປັນກ້ອງບໍ່? ກ້ອງ. ເປັນນຳຂອງຂ້ອຍພີ້. ເຊັດນີ້. ແມ່ນບໍ່? ນີ້ເບິດມື້ເອົາຊື່. ມັນແອບແດ່ມື້ນີ້ເນາະ. ເບິດມື້ ເບິດມື້. ເຈົ້າພະຍາຍາມເດີ ຄັນລູກເຈົ້າຍັງບໍ່ໃຫຍ່ແຮງ ເຈົ້າຢ່າໄປປ່ອຍປະລະເລີຍເລື່ອງຢາຄຸມ ເວົ້າງ່າຍໆຊະ. ແມ່ FC ເພິ່ນກໍຍັງເປັນຫ່ວງຢູ່ ຢ້ານເຈົ້າມີລູກອີກ ເພາະວ່າເຈົ້າອາຍຸເຈົ້າຍັງນ້ອຍໂພດ. ຫຍັງລະວ່າ ຊ່ວງນີ້ລາວກໍຢູ່ຫ່າງຈາກຜົວຢູ່ເນາະ. ເພິ່ນວ່າ ເພິ່ນຖາມມາໄດ້ມື້ເຊົ້ານີ້ວ່າ ຄ່ານ້ອງຕຸກນັ້ນນັ້ນນີ້ໄດ້ຄຸມຢູ່ບໍ່ວະ? ຄຸມ. ມີແຕ່ວ່າຜົວໄປຕັດອ້ອຍເລີຍ ລົດດື່ມກິນຢາລົດບໍ່ໄດ້ເດ້. ເອົາເລີຍ ເລືອດເປັນເລືອດລຸ້ນນີ້. ໂອ້ຍ ຢ່າຮ້າຍກັນ ຢ່າຮ້າຍກັນ. ຮ້າຍກັນບັກໂລະ. ເອີ ຢ່າດື້ຫຼາຍ. ຢ່າດື້ ຢ່າດື້. ຢ່າດື້ຫຼາຍ. ເຈັບແຂ້ງ. ເນາະ. ທາງນັ້ນກໍສັ່ງເຮັດເລີຍ ເຮັດເລີຍ ມາຄົບກັນຈ້ະ. ນີ້ແຫຼະ ຄ່ອຍວິດແດ່ລູກ ຢ້ານມັນປີ້ນ. ດົນໆ ດົນໆ ຈັ່ງໄກວ. ແມ່ນ ໄປຊິໄກວຕະຫຼອດ ເດ້. ຢາກເມືອ. ຮະ? ຢາກເມືອ. ຢາກເມືອ. ແມ່ບໍ່ ຄືວ່າລູກ ວ່າແລ້ວກໍຍັງຄິດຢາກເມືອ ຈັ່ງໃດກໍຍັງຫຸ້ມໆຢູ່ດຽວນີ້ນະ. ເອົາກ່ອນ ອົດເອົາກ່ອນ ຟັງເຊື່ອແມ່ FC ແດ່ ເພິ່ນບອກມາໃຫ້ອົດເອົາກ່ອນຈັກໜ້ອຍ. ຕອນມານີ້ ຄິດຈັ່ງໃດ? ບໍ່ ຄືເລື່ອງຢາກເມືອນີ້ ບໍ່ແມ່ນວ່າຫ້າມນ້ອງເພິ່ນໄດ້ເນາະ. ເອີ ບໍ່ໄດ້ຫ້າມດອກ. ບໍ່ໄດ້ຫ້າມ ບໍ່ໄດ້ໃຫ້ເຈົ້າປະກັນເດ້. ເອີ ແຕ່ວ່າພໍມັນເຖິງເວລາກໍໄດ້ເມືອຄືເກົ່າ ເນາະ. ແບບຄືຕອນນີ້ວ່າຜູ້ໃຫຍ່ເພິ່ນບໍ່ ຜູ້ໃຫຍ່ເພິ່ນຊິຄຸຍກັນບໍ່ ຫຼືວ່າໃດ? ຊັ້ນແຫຼະ ຕາມມັນນ້ອງແຕເວົ້າ ເຮົາກໍບໍ່ຮູ້ນະ. ບໍ່ດອກ ເຮົາວ່າໄດ໋. ຮະ? ບໍ່ ບໍ່ ບໍ່. ລາວເວົ້າມາ ເວົ້າມາໂລດ ລາວມາມື້ນັ້ນ ລາວເວົ້າແນວໃດ ພໍ່ຈ່ອຍ ມື້ນັ້ນ ລາວເວົ້າ ລອງເບິ່ງ ລາວເວົ້ານຳເຈົ້າ. ລາວກໍບໍ່ເວົ້າຫຍັງ. ຮະ? ລາວກໍບໍ່ໄດ້ເວົ້າຫຍັງ. ລາວເວົ້າກ່ອນບໍ່ ເຈົ້າຈັ່ງໄຫ້ມື້ນັ້ນ? ຮະ? ໂດຍ. ລາວເວົ້າກ່ອນເຈົ້າຈັ່ງໄຫ້? ໂດຍ. ເຈົ້າໄຫ້ນີ້ຄືວ່ານຳຫຼັງພໍ່ຈ່ອຍເວົ້າ? ເອີ ໜັກບໍ່ລາວເວົ້າມື້ນັ້ນເຈົ້າຈັ່ງໄຫ້? ໜັກແລ້ວເນາະ. ໜັກເຕີບ. ລາວເວົ້າແນວໃດເນາະ? ເປັນແນວໃດຄືວ່າໄຫ້? ລາວໃຫ້ເຈົ້າປະບໍ່? ຮະ? ເມືອກະເມືອເຮົາຄົນດຽວ. ລາວໃຫ້ເຈົ້າເມືອຄົນດຽວ? ໂດຍ. ລູກບໍ່ໃຫ້ເອົາເມືອ? ໂດຍ. ແລ້ວໃຜຊິເອົານົມໃຜໃຫ້ກິນມັນ? ໃຜສູນຳລາວ. ຮະ? ຂ້ອຍວ່າຊິຍາກໄດ໋ເນາະ ບໍ່ມີນົມລ້ຽງເນາະ ບໍ່ໃຊ່. ນົມກະ ນ້ອງຕຸກ ນົມກໍກິນນົມແມ່ເນາະ ລາວປະລູກບໍ່ໄດ້ເດ້ນ້ອງຕຸກນະ. ທຳໃຫ້ລາວເມືອ ໃຫ້ເມືອຄົນດຽວ. ແມ່ນ ນ້ອງຕຸກລາວປະລູກບໍ່ໄດ້ ກໍເລີຍໄຫ້ວ່າຊັ້ນຕິ. ສອດແຈ້ງ ໄຫ້ສອດແຈ້ງເລີຍ. ອົດເອົາເດີ ເຈົ້າບໍ່ຕ້ອງຄິດຫຍັງຫຼາຍເດີ. ຄືວ່າ FC ເພິ່ນ ມີແມ່ຮັກບໍ່ວຽງ ເພິ່ນວ່າບໍ່ຢາກໃຫ້ເຈົ້ານັ້ນເຮັດວຽກໜັກ. ນອນໄຫ້ຫ້າຄືນໄດ້. ນອນໄຫ້ຫ້າຄືນແລ້ວ. ຕັ້ງແຕ່ມາຢູ່ນີ້ນະ ນອນໄຫ້ຫ້າຄືນແຫຼະ. ໂດຍ. ເພິ່ນເຫັນເຈົ້າຊວນ ເພິ່ນເຫັນເຈົ້າຊວນຂີ້ດິນມາຫຍັງນະ ເພິ່ນບໍ່ຢາກໃຫ້ເຈົ້າເຮັດວຽກໜັກແຫຼະ. ແລ້ວຈັ່ງວ່າ ໃຫ້ມາບອກເຈົ້າແດ່ເພິ່ນ. ແລ້ວຈັ່ງວ່ານອນ ຈຳເປັນແລ້ວບໍ່ ບໍ່ ອັນນອນໄຫ້ຫ້າຄືນນັ້ນ ໄຫ້ຫຍັງຫັ້ນນະ? ໂຢ ຄິດຮອດຜົວ. ຄິດຮອດຜົວ. ເອົາເລີຍ. ຄິດຮອດຜົວ. ເອົາເຂົ້າໄປໃຫ້ນາຍວ່າຈອຍ ພະນັກງານເອົາ. ຄິດຮອດຜົວ. ອຸ້ມໄປເດີ ມາ. ໂອ້ ພີ່ນ້ອງເອີຍເນາະ ຈັກຊິວ່າແນວໃດ ຊິເວົ້າແນວໃດບໍ່ວຽງ? ບໍ່ ເລື່ອງລາວແບບວ່າຕອນທີ່ວ່າ ບໍ່ ອັນນັ້ນນະ ມັນເປັນຈັ່ງໃດລະເວົ້ານະ? ຊາຂ້ອຍນັ້ນກະ ເລື່ອງຄິດຮອດນີ້ກະແມ່ນຄວາມລາວຢູ່ດອກ ແຕ່ເຮົາກະຍັງຄິດຮອດເນາະ ເວລາເຮົາໄປ ຜົວລາວເນາະ. ແມ່ນ ເພາະວ່າຜົວເມຍເດ້ຊະ ເມຍມັນ ໜຶ່ງມາບັດນ້ອງບັດຍັງນ້ອຍ ຄືເວົ້າຫັ້ນແຫຼະ ຍັງນ້ອຍບັດໃຫຍ່ມາ ໃຫຍ່ຢູ່ທາງນັ້ນນະ ເທົ່າທີ່ເຮົາໄປເຫັນຢູ່ບ້ານໂນນສັນ ເຂົາກະຍັງນ້ອຍໆຢູ່ເດ້ແຕ່ກີ້ເນາະ. ຄືລູກຄືຜົວເພິ່ນກະບໍ່ໄດ້ຮ້າຍໄດ້ຫຍັງລະວ່າ ຕອນມາກະບໍ່ໄດ້ຮ້າຍໄດ້ຄຽດກັນລະວ່າກັບຜົວນະ? ບໍ່ໄດ້ຮ້າຍເດ້. ພໍ່ໄປເອົາມາ. ຮ້າຍແຕ່ມື້ເຈົ້າໂທຫັ້ນ ມື້ຮ້າຍນະ ຮ້າຍນະມື້ໂທ. ແມ່ນບໍ່? ແຕ່ຕື່ນມາມື້ໃໝ່ນະ ຈັ່ງທາງນີ້ຈັ່ງໄດ້ໄປເອົາ ແລ້ວຢ່າຮ້າຍແລ້ວບັດນີ້ ແບບຮ້າຍກັນໄວແຕ່ດີກັນໄວ ຄືນ້ອງແຕນີ້ນະ. ອັນນັ້ນແຫຼະເນາະ ຕອນ ບໍ່ ຕອນມາເຍ ຕອນມາມື້ແລກ ຖາມວ່າຈັ່ງໃດກໍບໍ່ເມືອແລ້ວບາດນີ້ນະ ກໍນັ້ນແຫຼະ ນັ້ນແຫຼະ ຈັ່ງວ່າເວົ້າແບບຊີ້ເນາະ. ມັນວາຍຊິແລ້ວເນາະ. ເອີ ມັນວາຍຊິແລ້ວນີ້ ເພິ່ນກໍມາຖາມຊິແລ້ວບາດນີ້. ກິນເຂົ້າຄຳໜຶ່ງກໍຄິດຮອດເຫັນໜ້າຜົວວ່າຊັ້ນ ເຮັດຫຍັງກໍເຫັນໜ້າຜົວ. ມາຕອນແລກເວົ້າ ບໍ່ ມື້ກ່ອນຊິຖາມແບບຊີ້ນະ ມື້ເພິ່ນມາທຳອິດນະ ຈັ່ງໃດກໍບໍ່ເມືອຊີ້ນະ ບ່າວວຽງ. ກໍຂ້ອຍຊິຖາມແນວນີ້ນະເນາະ ຂ້ອຍຢູ່ຈົນຄ່ຳບໍ່ມື້ນະ ມື້ພໍ່ຈ້ອຍເພິ່ນໄປຮັບມາ. ຈັ່ງໃດກໍບໍ່ຢາກເມືອເດ້. ຈັ່ງໃດກໍ ຂ້ອຍບໍ່ເມືອ ຂ້ອຍກໍບໍ່ຮູ້ວ່າ ເມື່ອຊຸມເຈົ້າຢູ່ເລິກກັນບໍ່? ເອີ ຂ້ອຍກໍບໍ່ຮູ້ວ່າເພິ່ນຜິດຮ້າຍກັນເລື່ອງຫຍັງ ແຕ່ວ່າມາອີກມື້ນີ້ຈັ່ງໃດຂ້ອຍກໍບໍ່ເມືອແຫຼະຊີ້ນະ. ຂ້ອຍກໍເລີຍມາຖາມວ່າ ເອົ້າ ບັດນີ້ຄືວ່າຢາກເມືອຊີ້ນະ. ເອີ ມັນກໍເລີຍເປັນຄຳຖາມແບບນີ້. ຢາກເມືອແລ້ວ ອົດໃຈບໍ່ໄຫວ. ອົດໃຈບໍ່ໄຫວແລ້ວ. ຂໍອ່ອນຂໍຍອມແລ້ວ. ບໍ່ ທັງທີ່ມາກໍບໍ່ໄດ້ຜິດຮ້າຍກັບລູກກັບຜົວເນາະ. ບໍ່ ແຕ່ວ່າເປັນຜິດ ຍັງດີວ່າ ຍັງດີຢູ່ດອກ ນ້ອງຕຸກລາວລຸແດ່. ຕອນທີ່ເຈົ້າມາມື້ນັ້ນນະ ເຈົ້າໂທຫາພໍ່ເຈົ້ານະ ເກີດເລື່ອງຫຍັງຂຶ້ນຢູ່ພຸ້ນນະ ເຈົ້າຈັ່ງໂທຫາພໍ່ໃຫ້ພໍ່ໄປຮັບເອົານະ? ເອົາລູກຕຸກ. ເອົາ ໂອ້ໂຫ ເນາະ. ບໍ່ ນ້ອງຕຸກ ມັນຜິດໃສ່ປາກຫຼັງເລີຍບັດ. ຕື່ນສຽງວ່າແຊນນະເນາະ. ແຊນເດືອດ. ບໍ່ໄດ້ຜິດກັນມື້ນັ້ນນະ. ຂ້ອຍຊິຜ່ອນລົງໜ້ອຍໜຶ່ງໃນບັດນີ້ ຜ່ອນກ່ອນໜ້ອຍໜຶ່ງ. ເປັນຫຍັງກໍຊິຜິດກັນມື້ນັ້ນ? ຮະ? ເປັນແນວໃດ? ບໍ່ໄດ້ຜິດກັນ. ນີ້ ໄດ້ສຽງເດັກນ້ອຍເອະເອະ. ເອົາໄປໃຫ້ຖາມວ່າ ເອົາໄປໃຫ້ຖາມວ່າ ເດືອນຫຍັງປີຫຍັງຊິໄດ້ແຕ່ງຫັ້ນນະ. ອໍ. ໂທມື້ນັ້ນນະ. ພີ່ນ້ອງເອີຍ ຊິໄດ້ເປີດຮອດນັ້ນ. ສະບາຍດີເດີພີ່ນ້ອງເດີ ສະບາຍດີພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນ. ໂທ້ ຊ່າງກໍບໍ່ໄຫວເນາະ ຊ່າງກໍເນາະ. ເອົ້າ ຄືເພິ່ນບໍ່ໄຫວ ເພິ່ນນັ່ງຢູ່ ບໍ່ໄດ້ນັ່ງຢູ່ຮົ່ມເດ້ນະ. ນັ່ງຢູ່ແດດ. ເອີ ນັ່ງຢູ່ແດດຄືເກົ່ານີ້ເນາະ. ນັ່ງຢູ່ນັ້ນ. ໄອ້ ຂຶ້ນໄປເທິງສັນຍານຈັ່ງໄດ້ວ່າຢູ່. ຂ້ອຍຍັງບໍ່ແລ້ວຢູ່ນີ້. ເບິ່ງໄປຫານ້ອງໂອກ່ອນເດີ. ຮະ ມາ ລອດມາໂລດ. ບໍ່ຄ່ອຍກິນບໍ່ ບໍ່ຄ່ອຍມັກບໍ່? ເອີ ຊ່າງ ນັ່ງຊະເມື່ອຍບໍ່ນະ ນັ່ງຊົນຮົ່ມບໍ່ນະ? ໂອ້ ໂອ້ຍ ໄດ້ນັ່ງແລ້ວກໍຄືບໍ່ມານັ່ງຢູ່ຮົ່ມພີ້ນະ. ເຮີ້ຍ ພາກັນນັ່ງຕາກແດດຢູ່ນີ້ເນາະ. ເຈົ້າເຊື່ອວ່າຈະຖາມເບິ່ງບ່າວລາວເດີ ຈະຖາມເບິ່ງບ່າວລາວເດີ ໃຜກິນກ້ວຍເບິດມື້ລະວີເດີເຈົ້າເດີ. ສະບາຍດີ. ສະບາຍດີບໍ່? ໂອ້ ເອົາເຮີ້ຍ ໂທລະສັບໜຸ່ມໂບ. ເອົາ ເອົາ ໜຸ່ມໂບຮັບອີກ ໂທລະສັບໃຜໂທມາ. ເປັນໄງນ້ອງໂອ ຊ່ວງນີ້ຄືໜ້າຕາແບບ ຊຸດໂຊມບໍ່? ແບບນັ້ນແຫຼະ ເຮັດວຽກເມື່ອຍບໍ່? ໄດ້ນອນ. ຮະ? ໄດ້ນອນຢູ່ ໄດ້ນອນຢູ່. ຄືສີໜ້າແບບຄືບໍ່ຢາກຄືເກົ່າເນາະ. ອັນເຮັດວຽກໜັກນະ. ຄິດຫຼາຍບໍ່? ມີເລື່ອງໃຫ້ຄິດບໍ່? ແມ່ນຫຼາຍວ່າມີເລື່ອງເນາະ ຊ່ວງນັ້ນຄືບໍ່ໄດ້ເປັນອັນນີ້ນະ ເປັນຫ່ວງວ່າຫຍັງເນາະ ກໍຊິຖາມໜ້ອຍ ຄືເປັນໜ້າຕາແບບ ຄືຄົນແບບບໍ່ໄດ້ຫຼັບໄດ້ນອນຊີ້ນະ ເປັນເສົ້າໆ ຍິ້ມຢູ່ຍິ້ມ ແຕ່ວ່າຕາມັນຟ້ອງຢູ່ບາດນີ້. ແຕ່ແວວຕາມັນຟ້ອງ ຕາມັນບົ່ງບອກເອງນະ. ຄິດນຳນ້ອງນຳນຸ່ງ. ກໍເລີຍແບບວ່າຖາມເບິ່ງ ຍັງມີເລື່ອງກຸ້ມໃຈຫຍັງບໍ່ນະ? ຢ້ານວ່າມີເລື່ອງກຸ້ມໃຈ. ແມ່ນຢູ່ ນ້ອງເພິ່ນຢາກຍິ້ມຢູ່ ແບບວ່າມີເລື່ອງກຸ້ມໃຈ ແຕ່ວ່າຫາກພະຍາຍາມຍິ້ມສູ້ຊີ້ນະ. ແຕ່ວ່າສີໜ້າສີຕາມັນຟ້ອງບອກບັດນີ້. ບັດນີ້ກໍໄດ້ນຶກວ່າ ເປັນບໍ່ ໂທລະສັບບໍ່ໄດ້ນັ້ນບໍ່? ຮະ ຄືສຽງໄຫ້ ໂອ້ ເອົາມາຫຍັງນະ? ໂອ້ແຫຼະ ໂອ້ຍ ຕາຍ. ເອົາເລີຍ ເອົາແລ້ວບາດນີ້. ເກີດຫຍັງຂຶ້ນບາດນີ້ກັບໂທລະສັບນ້ອງໂອ? ປິ່ນໜ້າຈໍໄວ້ກໍຍັງຄືເກົ່າ. ຮ້ອນເນາະນ້ອງເນາະ. ຮ້ອນແຮງອັນນີ້. ນ້ອງໂອລາວບາງເທື່ອລາວອາດຈະມີເລື່ອງກຸ້ມໃຈ ແຕ່ລາວບໍ່ຢາກເວົ້າ. ຍັງມີແນວອຸກໃຈຢູ່ເລີຍເນາະ. ມີບໍ່ນ້ອງໂອ? ບໍ່ໄດ້ມີແລ້ວຫວາ? ເປັນຈັ່ງໃດ? ເຫັນນ້ອງເຫັນນຸ່ງ ນ້ອງຕຸ້ມ ນ້ອງແຕ ນ້ອງຕຸກ ເປັນເລື່ອງເປັນລາວຫຍັງກະ ແມ່ນໄປຫາໂທລະສັບບໍ່? ເອົາ ພີ່ນ້ອງ ເອົາ ໄປເນາະ. ໂອ້ຍ ພີ່ນ້ອງເອີຍ ງານດ່ວນແຫຼະ ງານດ່ວນ ງານເຂົ້າແລ້ວ ນ້ອງໂອກໍໄດ້. ມີແນວເລື່ອງລາວອຸກໃຈແລ້ວລາວ. ໄປທີ່ເຮົາເບິ່ງໄດ້. ໄປ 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 ໄປລົງນະ. ອໍ ວ່າລາວຊິໄປຕັດຜົມ. ຕັດຜົມນຳໃຜ? ຮ້ານພຸ້ນແຫຼະ. ລາວເວົ້າບໍ່? ເອົ້າ ໄດ້ຍິນລາວວ່າຊິໄປຕັດຜົມ. ໄດ້ຍິນລາວເວົ້າຢູ່ເນາະ. ແມ່ນ ແມ່ນ ລາວວ່າຊິໄປຕັດຜົມ. ເກືອບລໍກ່ອນ. ໂອ້ ຢາກເຮັດເຮືອນເປັນຄືຊ່າງເພິ່ນເດ້ເນາະ. ເຮັດງາມອີ່ຫຼີ. ນີ້ຊ່າງເຮັດອີ່ຫຼີ. ຊ່າງເຮັດອີ່ຫຼີແຫຼະ ອີ່ຫຼີ. ອັນນີ້ແຫຼະເຂົາເອີ້ນວ່າຊ່າງເຮັດ. ເຮືອນນີ້ມັນບໍ່ໄດ້ຕາກ ຮະ ໄປແບບນັ້ນ ມັນບໍ່ໄດ້ຄ່ອຍໄດ້ຕາກແດດເຫິງ. ບໍ່ ຄືເຮົາເຫັນວ່າຢາກເປັນຊ່າງຄືເພິ່ນນີ້ ຄົງຊິແບບ ຄົງຊິມ່ວນຊ່ຳເນາະ. ແບບຄັກຈັ່ງໃດ. ບໍ່ມ່ວນເດ້. ອັນນ່ະ ຈັບແທກ ອ່ານບໍ່? ມີຫຼັກການຄັກແນ່ໄດ໋ເນາະ ເນາະ. ແມ່ນນັ້ນແຫຼະ. ບໍ່ໄດ້ແບບ ບໍ່ແມ່ນວ່າຊິຈັບໃສ່ມົ້ວຊົ່ວເນາະ. ໂອ້ ຈື່ຢູ່ບໍ່ ລືມຢູ່ບໍ່? ອັນນີ້ຄືຫຍັງມັນນີ້? ຊ່າງ ຄື ໂອ້ ຄືໂຕນັ້ນເນາະ. ໂອ້ ໄມ້ກໍໄມ້ໜ້າ 15 ໂລດນີ້ເນາະ. ຮ້ອຍດີອັນນີ້ ໃສ່ຄາບກັນສອງອັນທີ່ນະ. ໄປໃສເຮີ້ຍ? ບໍ່ຕ້ອງຫ່ວງບໍ່ຄຳເອີຍ. ໄປໃສ? ຢ້ານວ່າມີທາງໄປກໍ ເສຍໂອຍແລ້ວວະ. ຢືມລົດຈັກເຂົາໄປກໍໄດ້. ເສຍໂອຍອອກມາ. ຫື? ໄປຕັດຜົມຄືຈະວ່າແລ້ວວະ. ເສຍລໍ ອໍ ໄປຊື້ເຝີ ຊື້ເຝີວະ. ຕັ້ງແຕ່ມາບໍ່? ຮະ? ແມ່ຄ້າ ເຮີ້ຍ ມາຂາຍຫຍັງນະ? ແມ່ຄ້າມາຂາຍຫຍັງນະ? ຂາຍຂະໜົມ. ສະບາຍດີ. ຂາຍແຕ່ຂະໜົມບໍ່? ຮະ ໝາກໄມ້ບໍ່ມີບໍ່? ນ້ອງແຕກໍມາບາດນີ້. ໂອ້ ນ້ອງແຕມາແລ້ວພີ່ນ້ອງເອີຍບາດນີ້. ໂອ້ ອອກໄປຂ້າງນອກແຕ່ດົນເນາະ ກຳລັງມາ ພີ່ນ້ອງເອີຍ. ເບິ່ງກ່ອນ ຂາຍໝາກຫຍັງນີ້? ສະບາຍດີ. ໝາກຕ້ອງບໍ່? ໝາກຕ້ອງ ຂະໜົມ. ວ່າເຮີ້ຍ ບັດນີ້ມັນຕ້ອງສາມັກຄີກັນເດ້. ຕ້ອງຕຳເນາະ. ຮະ? ໃຜຊິເປັນຄົນຕຳເນາະ? ບໍ່ ຈົກຊ່ອຍກັນໄດ໋. ຈົກຜູ້ດຽວບໍ່ໄຫວເດ້ນີ້ນະ. ບໍ່ ຈົກຊ່ອຍກັນແບບນີ້ນະ. ເອົາມາເໝົາໃຫ້ນ້ອງເບິ່ງເບິດໄດ້ນີ້ເນາະ. ມາແຕ່ບ້ານໃດນີ້? ຢູ່ບ້ານນີ້. ຢູ່ບ້ານນີ້ເລີຍບໍ່? ອໍ ບ້ານດົງໝາກແງວ. ອໍ ຊື່ວ່າຈັ່ງໃດກໍເຈົ້າ? ຊື່ປຸກກີ້. ປຸກກີ້. ປຸກກີ້. ຜູ້ນີ້ເດ້? ຕຸກຕາ. ຕຸກຕາ. ໂອ້ ນ້ອງແຕ ມາແຕ່ຊຽງນີ້ກໍເລີຍເຫິງ. ມາແລ້ວ ໃສ່ກະປຸ້ນເລີຍ. ກະປຸ້ນບໍ່ມີ. ໄປແຕ່ເຊົ້າພຸ້ນບໍ່ນີ້ນະ? ນ້ອງປຸກກີ້ ໄປແຕ່ເຊົ້າພຸ້ນ. ຕຸກຕາ. ຕ້ອງຖົງ 10 ພັນ. ວ່າຈະໃຫ້ຊື້ໝາກຕ້ອງເດີ. ຂ້ອຍກໍຊິຊື້ໝາກຕ້ອງ. ເອົາແຫຼະ ຊື້ໝາກຕ້ອງຄືກັນແທ້ນີ້. ຊິໃຫ້ຂ້ອຍຕຳບໍ່? ກິນນຳກັນນີ້ແຫຼະ. ກິນນຳກັນແລ້ວ. ຂ້ອຍເປັນຜູ້ຕຳ. ມາ ມີຫາເລື່ອງຕຳ. ເອົາ ຊ່ອຍໆ ໃສ ມາໄດ້ ຈົກຊ່ອຍກັນໄດ້. ເອົາ ຂ້ອຍວ່າຊິມາຈັບກ້ອງໃຫ້ ໂອ້ ເບີຍ ເຈົ້າຊິເອົາຫຍັງນ້ອງຕຸກ? ເອົາບຸ້ນນະ ກິນໄດ້ ບໍ່? ເອົາໄວ້ ນ້ອງຕຸກ ເຮົາບໍ່ມີເງິນຢູ່ແລ້ວ ບໍ່ ຊິຊື້ໃຫ້ ເອົາໄດ້ໄໝ? ເອີ ເອົາ 10,000 ເບິດ ເອົາກະຈີກໍໄດ້ ເອົາກະຈີກໍໄດ້ ໄດ້ເບິ່ງ ໄດ້ເບິ່ງ 10,000 ເບິດໄດ້ບໍ່? ລ້ຽງດີໆໄດ້ ນີ້ເງິນຈະໄປ 20,000 ບໍ່? ເຈົ້າຈ່າຍເດີ 10,000 ເບິດ ເອີ ຂ້ອຍຈະ ເອີ ໃຊ້ຂອງວຽງອ່ະ ເຮັດນະ ຊື້ຫຼາຍໆກວ່ານີ້ແດ່ເຈົ້າກະ ອໍ ມັນງົບປະມານຊ່ຳນີ້ເດ້ ບໍ່ແສນໂຕນະ ໃຊ້ຫາແນວໝູ່ມາຊ່ອຍກັນແດ່ກະ ຫຼາຍຄົນເດ້ເນາະ ໄປໃສເບິດ ຕະກີ້ນີ້ຄືຫຼາຍແທ້ບໍ່? ນັ້ນນະ ເອີ ເອີ ໄປຈິດ ມາແມ່ນະ ເອົານີ້ ຢ່າພາວຫຼາຍ 10 50 ໄປ ອັນນີ້ຂ້ອຍ 50 ເຮັດໄລ່ໆ ພວກຂ້ອຍນະ 30 ເນາະ 30 ອັນນີ້ມັນຫຍັງເນາະ 50,000 10,000 ເບິດ 10,000 ເບິດ 50,000 ບໍ່ນະ ຍັງເຫຼືອແຕ່ ຊື້ຊ່ອຍແລ້ວແນ່ ຂອງວຽງເອົາໄດ້ຫວາ ຂ້ອຍຈ່າຍໄປແລ້ວຂອງຂ້ອຍນະ ນີ້ບໍ່ແມ່ນອັນນີ້ ເອົ້າ ຂ້ອຍຈ່າຍແລ້ວ ເອີ ຊິຈ່າຍອີກບໍ່ຕິ ບໍ່ຈ່າຍ ເອົາ ບໍ່ຈິດ ເອົາ ສອງຖົງນີ້ ເອົາໃຫ້ມັນຮອດ 50,000 ນີ້ຂອງຂ້ອຍ ພໍດີເບິດໄດ້ຫາລາວແຖມ ບໍ່ ບໍ່ແຖມ ອີ່ຕົວນ້ອງເພິ່ນຮອດແລ້ວຊ້ຳ 50 ນະ ນະ ຍັງເຫຼືອສາມຖົງ ຊື້ຊ່ອຍລາວ ບໍ່ຈິດນີ້ນະ ຈົກເລີຍ ພໍແລ້ວ ຕົວນີ້ກໍພໍແລ້ວ ໂດຍ ຂອບໃຈ ຂອບໃຈ ກໍບໍ່ໄປເທົ່າເຂົ້າ ນີ້ຍັງເຫຼືອເທົ່າໃດນີ້ ອີກ 30,000 ນີ້ ຍັງເຫຼືອ 30 ແມ່ນບໍ່ຈ້ອຍ ມັນຄ່ອຍເທົ່າໃດ 20,000 ບໍ່ນະ 30 ເອົາແຫຼະ ສອງອັນນະ ໃຫ້ 50 ກໍໄດ້ ພໍແລ້ວ ພໍແລ້ວ ຂອບໃຈເດີ ໂດຍ ຍັງ 30 ໂອ້ ລູກພີ່ ລູກພີ່ ພີ່ຊາລີພຸ້ນ ມີບໍ່ຊື້ບໍ່? ເອົາ ພໍໄດ້ນີ້ ເຮົາໄປກິນເຂົ້າມາ ກິນເຝີມາແດ່ ມາກິນເນາະ ແມ່ນ ມາ ມາ ເຈົ້າຊິເອົາບໍ່? 30 ອ່ະ ເອົາ ຊື້ຊ່ອຍກັນນີ້ແຫຼະເນາະ ເອົາ ມື້ອື່ນມາອີກເດີນ້ອງຫຼ້າເດີ ຄັນບໍ່ເບິດເຂົາບໍ່ໄດ້ເມືອໄດ໋ ເອົາຫຼາຍກວ່ານີ້ບໍ່ ເອົາຫຼາຍກວ່ານີ້ ພໍດີແລ້ວ ພໍດີແລ້ວ ປະມານລະຫຼາຍ ຂອບໃຈເດີ ຂອບໃຈ ຂອບໃຈຄືກັນ ມື້ອື່ນມາຂາຍໃໝ່ເດີ ເອົາມາຫຼາຍເດີ ເອົາມາຫຼາຍກວ່ານີ້ເດີ ເອີ ພີ່ນ້ອງເອີຍ ວ່າບັກຕ້ອງເຮົາ ດີບໍ່ແຊນ ຮະ ບັດບໍ່ແມ່ນຜູ້ສາວມາ ມີແຕ່ໃຫ້ເພິ່ນຕິດລົດໄປຢ່າງດຽວ ຮະ ວ່າຜູ້ສາວມາລົດຈະເໝົາເບິດຢ່າງດຽວເນາະ ບໍ່ໄດ້ ຂ້ອຍກໍບໍ່ໄດ້ເໝົາເບິດແຫຼະ ຂ້ອຍກໍເອີ້ນຫາເບິ່ງຫຼາຍຄົນໜຶ່ງ ຂ້ອຍກໍເອີ້ນຫາເບິ່ງຫຼາຍຄົນ ຫາຕົວຊ່ອຍໄດ້ນະ ຂ້ອຍເວົ້າຫຍອກເຈົ້າ ຫາຕົວຊ່ອຍ ຫາຕົວຊ່ອຍ ເອີ ອັນນີ້ແກ້ວມັງກອນ ມັງກອນເຂົ້າຈີ່ ພີ່ນ້ອງເອີຍເນາະ ເບິ່ງຂ້ອຍເອົາໄວ້ກ່ອນ ອັນນີ້ໝາກແກ້ວມັງກອນ ອັນນີ້ແກ້ວມັງກອນ ອ່ະ ເອົາແຕ່ໝາກຕ້ອງນີ້ແຫຼະ ບໍ່ແຊນເນາະ ເອົາໄວ້ກິນເດີ ໂດຍ ໝາກຕ້ອງ ເອົາແຕ່ໝາກຕ້ອງ ບໍ່ແຊນ ເອົາແຕ່ໝາກຕ້ອງ ເອົາມາ ເຂົ້າຈີ່ ໂດຍ ໂດຍ ຕ່າງກ່ອນ ຕ່າງ ເຂົ້າຈີ່ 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 ເອີຍ ເຂົ້າຈີ່ຊ່າງເພິ່ນ ພີ່ນ້ອງເອີຍເນາະ ຮ້ອນ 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 ຮ້ອນ. ຮະ ເອົາແລ້ວ ໂຕ ແລ້ວຕຸກແຊບບໍ່? ແຊບ ເອີ ພີ່ນ້ອງເອີຍ ແຊບ ແຊບແລ້ວວະ ຄັກຫຼາຍ ຄັກຫຼາຍ ຂ້ອຍກໍຫິວນ້ຳເດ້ຂ້ອຍກໍ ໂຕ ຮ້ອນ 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 ມາເອົາມາຮ້ອນແທ້ນີ້ ວ່າຊິ ຢ້ານແມງວັນຕິດຫຼາຍ ຍຸງບໍ່ໄດ້ກິນບໍ່ຫຼານນ້ອຍ ຊີວິດແຮງເດ້ຕິ ເພິ່ນຮູ້ເມື່ອແລ້ວເພິ່ນພິກຫັ້ນນະ ຢ້ານຕົກ. ຮ້ອນ ຮ້ອນ ຮ້ອນ. ເບິດຫຼາຍເນາະ. ເຈົ້າບັດນີ້. ຫື? ໝົດຫຼາຍເນາະ. ເບິດ 50. ແມ່ນບໍ່? ຮະ? ເອົາຫັ້ນ ຊ່ອຍກັນເນາະ ຫຼາຍຄົນກໍຊື້ຜູ້ດຽວກໍເບິດຫຼາຍດີ. ແມ່ນແລ້ວເນາະ ບໍ່ຈ່ອຍ? ແມ່ນ. ເຈົ້າຊື້ ຮະ? 80 ພັນ. ບໍ່ ຂ້ອຍຊື້ 50 ບໍ່ຈິດກໍ 50 ພໍດີເປັນແສນໜຶ່ງເນາະ. 50 ຊ່ອຍກັນ. ຊື້ຜູ້ດຽວກໍແມ່ນຢູ່ ຫາກມັນຊິເບິດເງິນ ບັດເຈົ້າຂອງຊິຊື້ກິນມັນບໍ່ມີແລ້ວບັດ. ແມ່ນ. ຊື້ຊ່ອຍເພິ່ນເບິດແລ້ວ. ອັນນີ້ເຮົາຊື້ໄວ້ ເຮົາບັດໃຫ້ຈ່າຍໃຫ້ຫຼາຍໆຄົນກິນເດ້. ຊື້ຊ່ອຍກັນໄປ ເພາະເພິ່ນມີກຳລັງໃຈມາຂາຍຕໍ່ອີກເນາະ. ມັນຮ້ອນຊ້ຳ. ໄປໆ ໃສ່ກ່ອນ ດຽວເຂົ້າຮົ່ມກ່ອນເດີ ບໍ່ຈ່ອຍເດີ. ໂດຍ ເຈົ້າ ຮ້ອນເອົ້າພໍສົມຄວນພີ່ນ້ອງເອີຍ. ເອົາລີພີ່ນ້ອງເອີຍເນາະ ອາກາດມັນຮ້ອນມາເອົ້າ. ອັນນີ້ພີ່ນ້ອງເອີຍ ຂ້ອຍຊິເອົາລົດຂ້ອຍມາຈອດໄວ້ນີ້ກ່ອນ. ຮະ? ຮະ? ໄປພີ່ນ້ອງເອີຍເນາະ ດຽວບໍ່ແສນຂໍຕົວຈົບຄລິບໄວ້ຊ່ຳນີ້ກ່ອນເດີພີ່ນ້ອງເດີ. ຜິດພາດແນວໃດກໍຂໍໂທດຂໍອະໄພພີ່ນ້ອງເອີຍ. ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີ.